ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບ 10 ເທັກນິກການນຳໃຊ້ຄຳສັ່ງ Replace ແບບຂັ້ນເທບ. ຄຳສັ່ງ Replace ເປັນຄຳສັ່ງທີ່ໂດຍທົ່ວໄປແລ້ວເຂົາເຈົ້ານິຍົມໃຊ້ໃນການແປງຄຳທີ່ຜິດໃຫ້ເປັນຄຳທີ່ຖືກ ຫຼື ປ່ຽນຈາກປະໂຫຍກໜຶ່ງໄປເປັນອີກປະໂຫຍກໜຶ່ງ. ຕົວຢ່າງໃນທີ່ນີ້ ຂ້ອຍຕ້ອງການທີ່ຈະປ່ຽນໂຕທີ່ຂ້ອຍມາກສີເຫຼືອງວ່າ ປັດ ໄປເປັນຄຳວ່າ ປະ ໂດຍທີ່ວ່າໄຟລ໌ຂອງຂ້ອຍມີທັງໝົດ 26 ໜ້າ. ຖ້າຂ້ອຍຕ້ອງມານັ່ງອ່ານໄຟລ໌ທັງ 26 ໜ້າ ເພື່ອຊອກຫາຄຳວ່າ ປັດ ເປັນ ປະ ມັນເປັນອີ່ຫຍັງທີ່ກິນເວລາຫຼາຍ, ເມື່ອຍຫຼາຍ ແລ້ວກໍວຽກນານແລ້ວ. ສະນັ້ນ ການນຳໃຊ້ຄຳສັ່ງ Replace ຈຶ່ງເປັນອີ່ຫຍັງທີ່ຫຼຸດຜ່ອນເວລາຂອງເຮົາໄປຫຼາຍ, ປະຢັດເຫື່ອແຮງ ແລ້ວກໍວຽກແລ້ວໄວ. ເມື່ອພິມໄປແລ້ວກໍກົດ Replace All ຈະເຫັນວ່າມັນເດ້ງຂຶ້ນມາ ທັງໝົດມີສີ່ໂຕ. ປັດໃນເອກະສານຂອງຂ້ອຍມີແຕ່ສີ່ບ່ອນ ແລ້ວມັນກໍແທນທີ່ໄປໃຫ້ແລ້ວ. ໃນນີ້ຈະເຫັນວ່າຂ້ອຍມາກແຕ່ສາມບ່ອນແມ່ນບໍ່? ເພາະໂຕທີສີ່ຂ້ອຍຫາບໍ່ເຫັນວ່າມັນຢູ່ໃສ. ເມື່ອສຳເລັດແລ້ວ ຂ້ອຍກໍກົດອອກເທົ່ານີ້ຊື່ໆ ເປັນອັນສຳເລັດ. ຂະໜາດວ່າເຮົາຮູ້ເທັກນິກດຽວ ຍັງເຮັດໃຫ້ວຽກຂອງເຮົາແລ້ວໄວປານນີ້, ແລ້ວຖ້າເຮົາຮູ້ 10 ເທັກນິກເດ? ວຽກຂອງເຮົາຈະແລ້ວໄວປານໃດ ແລະ ເຮົາຈະເປັນມືອາຊີບຂະໜາດໃດ? ແຕ່ກ່ອນທີ່ຈະໄປເຂົ້າເນື້ອໃນ, ຂໍກຳລັງໃຈເປັນຄົນລະໜຶ່ງໄລ້, ແຊ ຫຼື ຄອມເມັນກໍດີ, ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ, ກໍມາເລີ່ມກັນເລີຍ. ມາເລີ່ມຈາກເທັກນິກທີໜຶ່ງຂອງເຮົາ. ຕະກີ້ລືມແນະນຳວິທີການເຂົ້າຄຳສັ່ງ Replace ຄືມັນຈະຢູ່ໃນແທັບຂອງ Home ນີ້ລະ, ແຕ່ຈະຢູ່ໂຊນຂວາມື. ຂອງຂ້ອຍຈະເປັນຄຳສັ່ງອອກມາໜ້າຕ່າງແນວນີ້ເລີຍ, ແຕ່ຂອງບາງຄົນຂຶ້ນນຳເວີຊັນ ຈະໄດ້ເຂົ້າໄປບ່ອນນີ້, ນີ້ ສາມຫຼ່ຽມດ້ານຂ້າງນີ້, ແລ້ວຊອກຫາເອົາວ່າຄຳວ່າ Replace ແມ່ນຕົວໃດ. ຈາກນັ້ນມັນຈະຂຶ້ນໜ້າຕ່າງຕົວນີ້ຂຶ້ນມາ. ໃນນີ້ມັນຈະມີສອງບລັອກເນາະ, ບລັອກທີໜຶ່ງຄື Find What ຄືໃຫ້ຊອກຫາຫຍັງ ກັບ Replace With ໃຫ້ປ່ຽນແທນໂດຍຫຍັງ. ໃນຕະກີ້ຂ້ອຍໄດ້ແນະນຳວິທີການປ່ຽນແທນຕົວອັກສອນໄປແລ້ວ, ແຕ່ລັກສະນະການປ່ຽນແທນແບບນັ້ນ ເຮົາມາສັງເກດນຳກັນ. ມັນຈະເປັນແບບນີ້ ຄື ຖ້າຂ້ອຍໃສ່ຄຳວ່າ ສອນ ແລ້ວປ່ຽນແທນດ້ວຍຄຳວ່າແນະນຳ. ມັນຈະມີຄຳວ່າສອນຄະນິດສາດ, ພາສາລາວ, ອັງກິດ ແລ້ວກໍພາມາສອນພາສາກັບການສອນແມ່ນບໍ່? ຖ້າຂ້ອຍກົດ Replace All ຈະເຫັນວ່າທຸກຄຳທີ່ມີຄຳວ່າສອນຖືກປ່ຽນແທນດ້ວຍຄຳວ່າແນະນຳໝົດເລີຍ. ແຕ່ຈຸດປະສົງຂອງຂ້ອຍທີ່ຂ້ອຍຢາກໄດ້ແມ່ນປ່ຽນສະເພາະຄຳທາງໜ້າ ຈາກສອນຄະນິດສາດ, ສອນພາສາລາວ, ສອນພາສາອັງກິດ ເປັນຄຳວ່າແນະນຳ, ແນະນຳ, ແນະນຳ. ສ່ວນພາມາສອນພາສາ ອັນນີ້ເອົາໄວ້ຄືເກົ່າ, ການສອນເອົາໄວ້ຄືເກົ່າ. ຂ້ອຍສາມາດເຮັດໄດ້ຄືກັນ. ຄື ດຽວອັນນີ້ຂ້ອຍແບັກກັບໄປກ່ອນ. ເຂົ້າມາ Replace ຄືເກົ່າ. ໃຫ້ເຮົາພິມບ່ອນນີ້ Find What ເລີ່ມຕົ້ນໂດຍການໃສ່ສັນຍະລັກລົງໄປກ່ອນ. ສັນຍະລັກລູກສອນເຂົາເອີ້ນວ່າ ຫຼາຍກວ່າເນາະ, ແລ້ວກໍພິມຄຳທີ່ເຮົາຕ້ອງການຈະໃສ່ ຄືສອນ. ຈາກນັ້ນເປີດວົງເລັບ ໃສ່ດອກຈັນ ປິດວົງເລັບ ແລ້ວຈຶ່ງໃສ່ເຄື່ອງໝາຍນ້ອຍກວ່າແບບນີ້. ມັນຈະເປັນລັກສະນະແບບນີ້. ຄວາມໝາຍກໍຄືວ່າໃຫ້ຊອກຫາຄຳວ່າສອນທີ່ຢູ່ດ້ານໜ້າ ແລ້ວກໍຈົ່ງຂໍ້ຄວາມທີ່ຢູ່ດ້ານຫຼັງເອົາໄວ້, ບໍ່ຕ້ອງໄປກວນມັນຫັ້ນນະ. ສ່ວນຄຳໃໝ່ທີ່ເຮົາຈະໃສ່ ເຮົາກໍໃສ່ຄຳວ່າແນະນຳ ແລ້ວກໍໃສ່ດ້ວຍລູກສອນ select ໜຶ່ງແບບນີ້ ແນະນຳ select ໜຶ່ງ. ຄວາມໝາຍກໍຄືໃສ່ຄຳວ່າແນະນຳ ໃສ່ຕຳແໜ່ງຂອງສອນ, ສ່ວນຂໍ້ຄວາມທີ່ຢູ່ດ້ານຫຼັງນັ້ນໃສ່ຕົວເກົ່າ. ແລ້ວໃຫ້ເຮົາຄລິກໃສ່ More ບ່ອນນີ້. ຄລິກໃສ່ຄຳວ່າ More ມັນຈະສະແດງຂໍ້ຄວາມມາແບບນີ້. ໝາຍຕິກຄຳວ່າ Use Wildcard ຕົວນີ້ ແລ້ວເຮົາກໍກົດ Replace All ເລີຍ. ໃນນີ້ເຮົາຈະເຫັນມີ ໜຶ່ງ Replace, Replace ຈະເປັນແທນທີ່ເທື່ອລະໂຕ, Replace All ຄືແທນທີ່ທັງໝົດ. Find Next ຄວາມໝາຍກໍຄືວ່າ ມັນຊອກຫາຂໍ້ມູນໃຫ້ທຳອິດ, ເຮົາບໍ່ຢາກປ່ຽນເທື່ອ, ເຮົາກົດອີກ ມັນກໍໄປໂຕຕໍ່ໄປ, ກົດ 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 ຄ້າຍໆກັບ Next ຫັ້ນນະ, Next Next ໄປເລື້ອຍໆ, ຖືກໂຕທີ່ເຮົາຢາກປ່ຽນ ແລ້ວເຮົາກົດ Replace ມັນກໍຈະປ່ຽນສະເພາະໂຕນັ້ນ. ສາມາດເລືອກໃຊ້ໄດ້ເນາະ. ຂ້ອຍໃສ່ເປັນ Replace All ນີ້ ສັງເກດຈະເຫັນຄວາມແຕກຕ່າງວ່າ ຕະກີ້ຕຳແໜ່ງໃດມີສອນ ມັນປ່ຽນໃຫ້ໝົດເລີຍ, ແຕ່ພໍຂ້ອຍໃສ່ເປັນ Wildcard ມັນກໍຈະປ່ຽນເປັນແຕ່ແບບນີ້. ປ່ຽນແຕ່ຄຳວ່າສອນທີ່ຢູ່ດ້ານໜ້າ, ສ່ວນດ້ານກາງກັບດ້ານຫຼັງມັນບໍ່ປ່ຽນ. ເທັກນິກທີສອງ ເປັນການລົບໄລຍະຫ່າງຫຼັງຈ້ຳເມັດ. ຄື ຄືຫຼັງຈາກເມັດປົກກະຕິມັນຈະຕ້ອງເຕາະເຢຍຫວ່າງເທື່ອດຽວແມ່ນບໍ່? ແຕ່ໃນບາງກໍລະນີເຂົາເຈົ້າເຕາະສອງເຢຍຫວ່າງ ສາມເຢຍຫວ່າງ ເຮົາສາມາດທີ່ຈະໃຊ້ວິທີການລົບເຢຍຫວ່າງໄດ້. ຍົກຕົວຢ່າງເຊັ່ນ ໃນບົດນີ້ຈະເຫັນວ່າມັນມີ ເຫັນບໍ່? ສອງເຢຍຫວ່າງພີ້ນະ. ແຕ່ເຢຍຫວ່າງຕົວນີ້ບໍ່ໄດ້ເກີດຂຶ້ນຈາກການທີ່ນັກສຶກສາເຢຍຫວ່າງເອງ, ແຕ່ເກີດຂຶ້ນຈາກໄຊຕົວນີ້. ເຮົາຂຽນຫົວຂໍ້ແລ້ວເຮົາກົດເຢຍຫວ່າງແມ່ນບໍ່? ແລ້ວມັນກໍເພີ່ມເຢຍຫວ່າງເຂົ້າມາໂອໂຕ້. ຄັນວ່າມານັ່ງລົບເຢຍຫວ່າງແບບນີ້ໝົດ 26 ໜ້າ ມັນກໍເປັນໄປບໍ່ໄດ້, ມັນກໍເສຍເວລາ. ໃຫ້ເຮົາໃຊ້ຄຳສັ່ງ replace ລົບເຢຍຫວ່າງໃຫ້. ໃຫ້ເຮົາເຂົ້າໄປທີ່ replace ຄືເກົ່າ. ຍັງຄົງຕິກໂຕ use wildcard ໄວ້ຄືເກົ່າເດີ, ຍັງບໍ່ໄດ້ເອົາອອກເທື່ອ. ຈ້ຳເມັດ, ຈາກນັ້ນກໍກົດປຸ່ມເຢຍຫວ່າງເທື່ອໜຶ່ງ, ເປີດປີກກາ, ໃສ່ເລກ 2 ຈຸດ, ແລ້ວປິດປີກກາ. ຂຽນແບບນີ້ໃສ່ຕຳແໜ່ງຄຳວ່າ find what ຄວາມໝາຍປະມານວ່າ ໃຫ້ຊອກຫາຈ້ຳເມັດທີ່ມີທາງຫຼັງເຢຍຫວ່າງສອງເທື່ອ ແລ້ວແທນທີ່ດ້ວຍຫຍັງ? ຫາກວ່າໃຜທີ່ຢາກໃຫ້ມັນເປັນຈ້ຳເມັດຢ່າງດຽວເລີຍ ແບບລົບເຢຍຫວ່າງອອກໃຫ້ເປັນຈ້ຳເມັດ ຂໍ້ຄວາມຕໍ່ຂໍ້ຄວາມເລີຍ ກໍສາມາດທີ່ຈະກົດຈ້ຳເມັດຢ່າງດຽວໄດ້. ແຕ່ໃນທີ່ນີ້ຕາມຫຼັກການຂອງການຂຽນບົດຫັ້ນ ຕ້ອງເປັນການຈ້ຳເມັດ ແລະ ເຢຍຫວ່າງເທື່ອໜຶ່ງກ່ອນ ຈຶ່ງຈະສາມາດຂຽນໄດ້. ດັ່ງນັ້ນ ຂ້ອຍຈະຈ້ຳເມັດແລ້ວກົດເຢຍຫວ່າງໜຶ່ງເທື່ອ. ຂ້ອຍຈະບໍ່ໃສ່ find ຂ້ອຍຈະບໍ່ໃສ່ replace all ແຕ່ຂ້ອຍຈະໃສ່ find next ເພື່ອໃຫ້ເຫັນຄວາມແຕກຕ່າງ. ກົດປຸ່ມ find next ເຫັນບໍ່? ມັນຈະທາເປັນສີເທົາໆແບບນີ້. ຄວາມໝາຍຄືວ່າຢູ່ຕຳແໜ່ງນີ້ຈະລົບບໍ່? ຂ້ອຍກໍກົດ replace ເດ ກັບໄປເບິ່ງກ່ອນ. ມັນລົບໃຫ້ຈະມີຄວາມແຄບລົງມາ. ສັງເກດຕົວນີ້ຈະມີຄວາມຫ່າງໜ້ອຍໜຶ່ງ, ຂ້ອຍກົດລົບ. ອ້າວ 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 ໄປໃສລະ? ນີ້ ມັນລົບໜຶ່ງເຢຍຫວ່າງໃຫ້ເຮົາແບບນີ້. ອັນນີ້ຂ້ອຍເຮັດໃຫ້ເບິ່ງວ່າເຫັນຄວາມແຕກຕ່າງມັນ ເຫັນບໍ່? ມັນກໍຈະລົບໂຕນີ້ໃຫ້. ໂອ້ ຕະກີ້ອັນນີ້ ມັນຈະລົບໂຕນີ້ໃຫ້. ຄັນໃຜທີ່ຢາກເຮັດເທື່ອດຽວໃຫ້ມັນແລ້ວ ກໍສາມາດກົດ replace all ມັນກໍຈະ replace ໃຫ້ທັງໝົດ. ແຕ່ອັນນີ້ເຮັດໃຫ້ເບິ່ງ ໃຫ້ເຫັນຄວາມແຕກຕ່າງ. ກໍຄືເທັກນິກທີສອງ ເປັນການລົບໄລຍະຫ່າງເຢຍຫວ່າງຫຼັງຈ້ຳເມັດທີ່ສອງເທື່ອຂຶ້ນໄປ. ໃນສ່ວນຂອງເທັກນິກທີສາມ ໂຕນີ້ຈະເປັນລັກສະນະຂອງການ ເຂົາເອີ້ນວ່າ ເອົາ enter ຂຶ້ນມາ ລົບ enter ວ່າຊັ້ນຊະ. ສົມມຸດວ່າ ອັນນີ້ມັນເປັນແຖວດຽວກັນ ແລ້ວມັນຕົກ ມັນຈະບໍ່ເຫັນພາບ. ສົມມຸດວ່າເຊັນເຊີແມ່ນອຸປະກອນ ຮອດວອນເປັນຕົ້ນ ແລ້ວ enter ລົງມາເປັນປັດຈຸບັນແມ່ນບໍ່? ເຮົາສາມາດທີ່ຈະໃຊ້ຄຳສັ່ງໂຕນີ້ໃຫ້ມັນລົບ enter ຂຶ້ນມາເປັນຂໍ້ຄວາມຕໍ່ໄປໄດ້ເລີຍ. ກໍແນະນຳໄປເນາະ ເພື່ອໃຜທີ່ມີເອກະສານທີ່ຈະເອົາໄປນຳໃຊ້ ຫຼືວ່າເປັນຂໍ້ມູນຕ່າງໆທີ່ສາມາດນຳໃຊ້ໄດ້. ໃນສ່ວນຂອງຕຳແໜ່ງ find what ໃຫ້ເຮົາໃສ່ສັນຍະລັກຍົກກຳລັງແບບນີ້ ແລ້ວໃສ່ຕົວ P. ສັນຍະລັກຍົກກຳລັງ ຖ້າໃຜທີ່ບໍ່ຮູ້ວ່າຢູ່ປຸ່ມໃດ ມັນຢູ່ປຸ່ມເລກ 6 ຫຼືວ່າສະຫຼະອູ ປຸ່ມສະຫຼະອູຂອງເຮົາຫັ້ນນະ. ບໍ່ນັ້ນລະ ປ່ຽນແປ້ນພິມເປັນພາສາອັງກິດກ່ອນ ກົດ Shift ແລ້ວກໍກົດ ກໍຈະໄດ້ໂຕສັນຍະລັກໂຕນີ້ຂຶ້ນມາ. ໃສ່ແບບນີ້ໄປແລ້ວເນາະ. ສ່ວນຊ່ອງນີ້ວ່າງ ບໍ່ຕ້ອງໄປໃສ່ຫຍັງເລີຍ. ແລ້ວມາໝາຍຕິກໂຕນີ້ອອກ ນີ້ use wildcard ເອົາໝາຍຕິກສີຟ້າອອກ ເຮົາບໍ່ໄດ້ໃຊ້ແລ້ວ. ແລ້ວຂ້ອຍຈະກົດ find next ໃຫ້ເບິ່ງຄືເກົ່າ. ຄລິກ ນີ້ມັນຈະທາສີເທົາໃຫ້ວ່າຢູ່ບ່ອນນີ້ເອົາຂຶ້ນບໍ່. ຂ້ອຍຈະກົດ replace ບໍ່ ມັນຈະດຶງຂຶ້ນມາ ເອົາຄ່າທີສາມດຶງຂຶ້ນມາ replace ອີກ ມັນກໍຈະດຶງຂໍ້ຄວາມຂຶ້ນມາຕໍ່ກັນແບບນີ້ ຕໍ່ໄປເລື້ອຍໆ ເລື້ອຍໆເລີຍ. ຂ້ອຍຈະ find next ໄປກ່ອນ ເອົາແບບໃຫ້ມັນເຫັນພາບໜ້ອຍໜຶ່ງ. ສົມມຸດຄຳນີ້ ດັ່ງນີ້ ແລ້ວ enter ແມ່ນບໍ່? ຂ້ອຍກົດ replace ເດ ມັນຈະດຶງຂຶ້ນມາດັ່ງນີ້ transmitter ເປັນແຫຼ່ງກຳເນີດສຽງ ultrasonic ຂ້ອຍກົດ replace ອີກ ຂໍ້ຄວາມກໍຈະຂຶ້ນມາຕໍ່ວ່າ ອ້າວ ໄປໃສແລ້ວ? ອໍ ຮູບ ເດ ເປັນຕົວຮັບຄື້ນສຽງທີ່ສະທ້ອນກັບມາແບບນີ້. ຄືເຮົາສາມາດທີ່ຈະເອົາໂຕ enter ອອກໄດ້ ລວມທັງໂຕທີ່ເປັນຍໍໜ້າຫຍັງອອກໄດ້ນະ ໃຫ້ຂໍ້ຄວາມມາຕໍ່ກັນໄດ້. ມາຕໍ່ທີ່ເທັກນິກທີສີ່ຂອງເຮົາ. ໃນເທັກນິກທີສີ່ຈະເປັນການໃສ່ເຄື່ອງໝາຍໃຫ້ຫຼັງຕົວເລກ. ຕົວຢ່າງເຊັ່ນ ເຮົາມີຫົວຂໍ້ ໜຶ່ງ ສອງ ສາມ ສີ່ ຫ້າ ແລ້ວຕ້ອງການທີ່ຈະໃສ່ເປັນເຄື່ອງໝາຍຈ້ຳເມັດ ຫຼືວ່າເປັນການຈ້ຳ ແລ້ວກໍປິດວົງເລັບປະມານນີ້ ເຮົາກໍສາມາດໃສ່ໄດ້ ໂດຍການໄປທີ່ Replace ຄືເກົ່າ ໃຫ້ເຮົາພິມເປີດວົງເລັບ ແລ້ວໃສ່ວົງຂໍ້ 0 ຂີດຕໍ່ 9 ຈາກນັ້ນກໍເປີດປີກກາ ໂອະ ປິດວົງຂໍ້ກ່ອນ ເປີດປີກກາ 1 ຈຸດ ປິດປີກກາ ແລະ ປິດວົງເລັບແບບນີ້. ຄວາມໝາຍກໍຄືໃນກຸ່ມມັນຈະເປັນກຸ່ມດຽວກັນເລີຍ ເພື່ອທີ່ຈະໃຫ້ມັນໄປຊອກຫານະ ຊອກຫາ 059 ຄືຕົວເລກໃດກໍໄດ້ໃນ 059 ໂດຍທີ່ວ່າຢ່າງຕ່ຳເລີຍເລກໜຶ່ງຫຼັກຂຶ້ນໄປເນາະ ກໍ 059 ມັນກໍຕ້ອງໜຶ່ງຫຼັກຂຶ້ນໄປ. ຈາກນັ້ນແທນທີ່ດ້ວຍຫຍັງ? ໃຫ້ເຮົາພິມໄປເລີຍວ່າເຮົາຢາກໃຫ້ແທນທີ່ດ້ວຍຫຍັງ ໂດຍທີ່ວ່າຕ້ອງໃສ່ສັນຍະລັກ select ແລ້ວກໍເລກ 1 ແບບນີ້ກ່ອນ ແບບນີ້ກ່ອນ select ແລ້ວກໍເລກ 1 ຈາກນັ້ນຈຶ່ງຕາມດ້ວຍສັນຍະລັກທີ່ພວກເຈົ້າຕ້ອງການ. ໃນທີ່ນີ້ຂ້ອຍຈະໃສ່ເປັນຈ້ຳເມັດ ແລ້ວປິດວົງເລັບແບບນີ້ ກົດ Find Next ໃຫ້ມັນຊອກຫາຕົວເລກ. ໂອ້ ອັນນີ້ຫຼາຍໂພດ ສາລະບານມັນບໍ່ຄ່ອຍເຫັນພາບ ຂ້ອຍຊິເອົາເປັນ Arduino ເລກ 3 ຕົວນີ້ ກົດ Find Next ໂອ້ ຄືຍາກແທ້ວ່າ. ກົດ Replace ນີ້ ເຫັນບໍ່? ເອົາຕົວນີ້ກໍໄດ້ ເລກຕະກີ້ມັນຈະເລືອກເປັນ 168 ແມ່ນບໍ່? ແລ້ວຂ້ອຍກົດ Find Next ອີກຮອບໜຶ່ງ ມັນກໍລົດມາເປັນເຫຼືອ 68 ແລ້ວຂ້ອຍກໍໃສ່ເປັນເຄື່ອງໝາຍ Find Next ຮອບໜຶ່ງ ມັນເຫຼືອ 8 ແລ້ວຂ້ອຍກົດ Replace ເດ້ ມັນຈະໃຫ້ມາວ່າເພີ່ມຈ້ຳປິດວົງເລັບເຂົ້າໄປແບບນີ້. ຂ້ອຍ Find Next ຕໍ່ໄປກໍໄດ້ຕົວເລກແບບນີ້ Replace ກໍຈະໄດ້ມາແບບນີ້ ເຫັນບໍ່? ຈະມີຈ້ຳແລ້ວກໍປິດວົງເລັບຕາມມາເລື້ອຍໆ ຕາມຄວາມຕ້ອງການຂອງຂ້ອຍ ແບບນີ້ເດ້. ພິມແນວນີ້ໃສ່ແລ້ວຢ່າລືມຕິກໃສ່ USB card ພ້ອມ. ກໍລອງເອົາໄປປະຍຸກໃຊ້ງານເບິ່ງເນາະ ວ່າຈະປ່ຽນຈາກໃສ່ເຄື່ອງໝາຍເປັນໃສ່ຫຍັງ ກໍສາມາດເອົາໄປໃສ່ໄດ້. ມາຕໍ່ທີ່ເທັກນິກທີ 5 ຂອງເຮົາ ເຄິ່ງທາງແລ້ວເນາະ. ເທັກນິກທີ 5 ຂ້ອຍຈະຍ້າຍມາໃສ່ໄຟລ໌ຕົວນີ້ ຄືວ່າໃນກໍລະນີທີ່ເຮົາພິມເອກະສານແບບນີ້ ຕົວເລກວັນເດືອນປີແບບນີ້ ຕ້ອງການທີ່ຈະປ່ຽນເປັນວັນທີ 26 ເດືອນ 5 2020 ເອີຍ ປີ 2025 ເຮົາກໍສາມາດໃສ່ Replace ໄດ້ ໂດຍການໄປທີ່ Find What ຄືເກົ່າ ເປີດວົງເລັບ ເປີດວົງຂໍ້ ຈັດເປັນກຸ່ມ ກຸ່ມທີໜຶ່ງ ຄືໃຫ້ຊອກຫາຕົວເລກ 0 ຮອດ 9 ຈາກນັ້ນກໍປິດວົງຂໍ້ແລ້ວເປີດປີກກາ. ໃນຕົວຢ່າງທີ 4 ຕະກີ້ຈະເປັນການຊອກຫາຕົວເລກໜຶ່ງຫຼັກແມ່ນບໍ່? ຮອບນີ້ເຮົາຈະຊອກຫາຕົວເລກສອງຫຼັກ ເພາະວັນທີມັນຈະມີຕົວເລກສອງຫຼັກ 2 ແລ້ວກໍຈຸດ ຈາກນັ້ນປິດປີກກາ ແລ້ວກໍປິດວົງເລັບ. ຕົວນີ້ຈະເປັນຂອງກຸ່ມວັນທີ ຕົວນີ້ຈະເປັນຂອງກຸ່ມວັນທີ. ຈາກນັ້ນພິມເຄື່ອງໝາຍ select ເຄື່ອງໝາຍຕົວນີ້ຂຶ້ນຢູ່ກັບວ່າວັນທີຂອງພວກເຈົ້າ ເຈົ້າໃສ່ຫຍັງ. ຂອງຂ້ອຍ ຂ້ອຍໃສ່ເປັນ select ຂ້ອຍກໍຕ້ອງໃສ່ select ຕໍ່ແບບນີ້. ຂຽນຄືເກົ່າ ຄືກັບຕົວວັນທີນີ້ລະ ເປີດວົງເລັບ ວົງຂໍ້ 0 ຮອດ 9 ວົງຂໍ້ ເປີດປີກກາ ຕົວເລກສອງຫຼັກຄືເກົ່າ ປິດປີກກາ ປິດວົງຢືນ ຈາກນັ້ນໃສ່ເຄື່ອງໝາຍ select ທັບ ກໍຄືຊຸດທີໜຶ່ງເປັນຂອງວັນທີ ຊຸດທີສອງເປັນຂອງເດືອນເນາະ. ແລ້ວເຮົາກໍໃສ່ຄືເກົ່າເປະເລີຍ ເປີດວົງເລັບ ວົງຂໍ້ 0 ຮອດ 9 ປິດວົງຂໍ້ ເປີດວົງຢືນ ເອີຍ ບໍ່ແມ່ນ ເປີດປີກກາ ແຕ່ຮອບນີ້ ວັນທີກັບເດືອນສອງຫຼັກ ແຕ່ປີສີ່ຫຼັກ ເຮົາກໍຕ້ອງໃສ່ເປັນເລກ 4 ແລ້ວກໍຈຸດ ປິດປີກກາ ປິດວົງເລັບ ເປັນອັນສຳເລັດ. ຈະໄດ້ແບບນີ້ ແຍກອອກເປັນແຕ່ລະກຸ່ມ ແຕ່ລະກຸ່ມ. ໃນສ່ວນຂອງ Find What ໃຫ້ເຮົາໃສ່ສັນຍະລັກ select ເລກ 1 ຕາມດ້ວຍຂໍ້ຄວາມທີ່ເຮົາຕ້ອງການ. ເດືອນ ໂອ້ ພາສາໄທ ຂ້ອຍຈະໃສ່ວ່າເດືອນລະລະ ຈາກນັ້ນ select ເລກ 2 ຢ່າວ່າງ ຕາມດ້ວຍຄຳວ່າປີ select 3 ແບບນີ້ ຈະໄດ້ມາແບບນີ້. select 1 ແມ່ນຂໍ້ມູນວັນທີ select 2 ຂໍ້ມູນເດືອນ ສ່ວນ select 3 ຈະເປັນຂໍ້ມູນປີ ແລ້ວກໍຕິກໃສ່ wildcard ຄືເກົ່າ ກົດ find next ເດ ມັນບອກວ່າໂຕນີ້ແທນທີ່ບໍ່ ຄືເຮົາກົດ replace all ກໍໄດ້ແຫຼະ ແຕ່ວ່າຂ້ອຍຢາກໃຫ້ເຫັນຄວາມແຕກຕ່າງ ຂ້ອຍກົດ replace ກໍຈະໄດ້ມາແບບນີ້. ຈາກທີ່ເປັນຊົງແບບນີ້ຈະກາຍເປັນ 26 ເດືອນ 5 ປີ 2025 ຫຼື ຂ້ອຍຈະໃສ່ວັນທີຂຶ້ນຕົ້ນກໍໄດ້ ວັນທີ ຢ່າວ່າງ ກົດ replace ເດ ຈະເຫັນຄວາມແຕກຕ່າງ. ໃນຮອບທີໜຶ່ງ ຂ້ອຍບໍ່ໄດ້ໃສ່ຄຳວ່າວັນທີໃສ່ດ້ານໜ້າເລກ 1 ແມ່ນບໍ່ ກໍຈະໄດ້ເປັນ 26 ເດືອນ 5 ປີ 2025. ໃນໂຕທີສອງ ຂ້ອຍໃສ່ວັນທີດ້ານໜ້າ select 1 ກໍຈະໄດ້ເປັນວັນທີ 17 ເດືອນ 6 ປີ 2025 ແບບນີ້. ລອງເອົາໄປປະຍຸກໃຊ້ງານເບິ່ງເນາະ ວ່າຈະໃຊ້ກັບຂໍ້ມູນແບບໃດ. ໃນສ່ວນຂອງການແປງເດືອນ ຂ້ອຍໄດ້ໄປຊອກຫາຂໍ້ມູນເບິ່ງແລ້ວ ແບບສົມມຸດວ່າເປັນເດືອນ 5 ຂ້ອຍຊິແປງໃຫ້ເປັນຄຳວ່າພຶດສະພາໄດ້ບໍ່? ແມ່ນບໍ່ໄດ້ ຍັງບໍ່ໄດ້. ຖ້າເຮົາຈະຕິກໂຕນີ້ຢ່າງດຽວໄດ້ ຖ້າເຈົ້າໄປຂຽນ VB ໄປຂຽນໂຄດຕ່າງຫາກນີ້ ອັນນີ້ຈະເຮັດໄດ້ ແຕ່ຖ້າວ່າໃຫ້ຕິກໂຕນີ້ແລ້ວໃຫ້ມັນເຮັດໂອໂຕ້ນີ້ບໍ່ໄດ້. ມາຕໍ່ທີ່ເທັກນິກທີຫົກ ເທັກນິກທີຫົກ ຂ້ອຍຈະມາແນະນຳວິທີການລົບສັນຍະລັກ. ຄືສົມມຸດວ່າ ຂ້ອຍມີສັນຍະລັກພວກນີ້ ຈ້ຳ ສອງຈ້ຳ ຈ້ຳ ຈຸດ ຈຸດ ພວກນີ້ ບໍ່ຢາກມີຢູ່ໃນເອກະສານເລີຍ ຢາກຖິ້ມທຸກຢ່າງເລີຍ ລົບຖິ້ມທຸກຢ່າງເລີຍ ກໍສາມາດເຮັດໄດ້ຄືກັນ. ໄປທີ່ Replace ຕຳແໜ່ງຂອງໂຕນີ້ Find What ໃຫ້ເຮົາເປີດວົງຂໍ້ ໃສ່ສັນຍະລັກທີ່ຕ້ອງການຈະໃຫ້ລົບລົງໄປ ເຊັ່ນ ຈ້ຳເມັດ ຈຸດ ສອງຈ້ຳ ຈ້ຳຈຸດ ແບບນີ້ ແລ້ວກໍປິດວົງຂໍ້ ແບບນີ້. ສ່ວນຂອງ Replace with ໃນທີ່ນີ້ຂ້ອຍບໍ່ໄດ້ຈະແທນທີ່ດ້ວຍຫຍັງທັງສິ້ນ ຂ້ອຍຢາກລົບອອກຊື່ໆ ຂ້ອຍຈະບໍ່ໃສ່ຫຍັງເລີຍ ແລ້ວກົດ Replace All ຍັງໃສ່ Use Wildcard ຄືເກົ່າເດີ. ນີ້ ຫາຍໝົດເລີຍ ເຫັນບໍ່? ມັນວ່າທັງໝົດ Replace ໄປແລ້ວ ສັນຍະລັກຕ່າງໆກໍຊິຫາຍໝົດແບບນີ້. ຕໍ່ຂໍ້ທີເຈັດ ຫຼືວ່າເທັກນິກທີເຈັດຂອງເຮົາ. ໃນເທັກນິກນີ້ຈະມາບອກວິທີການແທນທີ່ໃຫ້ມັນເປັນສີເຂັ້ມ. ຕົວຢ່າງ ຄຳວ່າປັດຄືເກົ່າເລີຍ. ຂຽນໃສ່ປັດແບບນີ້ ໂອ້ຍ ຕຳແໜ່ງຊອກຫາໃຫ້ໃສ່ຄຳວ່າປັດ ຫຼືວ່າຄຳໃດກໍໄດ້ທີ່ເຈົ້າຕ້ອງການ. ຕຳແໜ່ງຂອງການແທນທີ່ ໃສ່ຄຳທີ່ເຈົ້າຕ້ອງການທີ່ຈະປ່ຽນແທນ. ຄັນວ່າໃນທີ່ນີ້ກໍຄຳເກົ່ານີ້ແຫຼະ ພຽງແຕ່ໃສ່ເປັນສີເຂັ້ມ ກໍຂຽນຄຳເກົ່າໃສ່. ແຕ່ຖ້າໃຜທີ່ຕ້ອງການປ່ຽນເປັນຄຳອື່ນ ກໍຂຽນຄຳນັ້ນໃສ່. ຂ້ອຍໃສ່ເປັນປັດຄືເກົ່າ. ແລ້ວມາທີ່ Format ຍັງຢູ່ໃນໜ້ານີ້ ແມ່ນເຮົາກົດຄຳວ່າ More ແມ່ນບໍ່? ມັນຈະສະແດງໜ້ານີ້ອອກມາ. ແລ້ວເຮົາກໍມາທີ່ Format ເລືອກເປັນ ບ່ອນນີ້ Font ເລືອກ Font ຕົວນີ້. ໃນສ່ວນຂອງພາສາລາວ ມັນຈະມາກະພິບຢູ່ບ່ອນນີ້, ພາສາລາວ ພາສາໄທນະ ມັນຈະມາກະພິບຢູ່ຕຳແໜ່ງນີ້ໃຫ້ເຮົາ. ໃຫ້ມາເລືອກບ່ອນນີ້ ນີ້ Font Style ເລືອກຮູບແບບທີ່ຕ້ອງການ, ຢາກໃຫ້ມັນອຽງ ຫຼືວ່າຢາກໃຫ້ມັນເປັນສີເຂັ້ມ ຫຼືວ່າເຂັ້ມແລ້ວອຽງ ກໍເລືອກເອົາ. ໃນທີ່ນີ້ຂ້ອຍຈະເລືອກເປັນເຂັ້ມທຳມະດາ, ກໍຕິກໃສ່ເລືອກເປັນເຂັ້ມ. ຈາກນັ້ນກົດໂອເຄ ກົດ Replace All ເດ ຈະເຫັນວ່າຕຳແໜ່ງຂອງຄຳວ່າປັດຈະເປັນສີເຂັ້ມຂຶ້ນມາແບບນີ້. ເວລາທີ່ເຮົາຄລິກໃສ່ ມັນກໍຈະເປັນສີເຂັ້ມຂຶ້ນມາ. ຕົວ B ຈະແມ່ນໃຊ້ງານຢູ່, ແຕ່ຖ້າເປັນຄຳອື່ນ ຕົວ B ຈະບໍ່ໄດ້ໃຊ້ງານ. ຕໍ່ຂໍ້ທີແປດຂອງເຮົາ. ໃນຂໍ້ທີແປດ ຂ້ອຍຈະມາສອນເທັກນິກການລົບສະເພາະພາສາອັງກິດ. ສົມມຸດໃນທີ່ນີ້ຂ້ອຍຈະໃສ່ and C ສາມໂຕ ແລ້ວກໍຕົວ B ເນາະ. ໃຫ້ເຮົາໄປທີ່ Replace ຄືເກົ່າ. ໃນຕຳແໜ່ງຂອງ Find What ໃຫ້ເຮົາໃສ່ວົງຂໍ້ ໃສ່ຕົວ A ພິມໃຫຍ່ເດີ ຂີດຕໍ່ Z ຕົວພິມໃຫຍ່ ແລ້ວກໍ A ພິມນ້ອຍ ຂີດຕໍ່ Z ຕົວພິມນ້ອຍ ຈາກນັ້ນປິດວົງຂໍ້. ລັກສະນະຂອງມັນຈະເປັນແບບນີ້. ຄວາມໝາຍຄືວ່າໃຫ້ມັນໄປຊອກຫາພາສາອັງກິດ ເຊິ່ງຈະມີຕັ້ງແຕ່ A ຮອດ Z ແລ້ວກໍຕົວພິມນ້ອຍ ຄືພິມໃຫຍ່ກັບພິມນ້ອຍ A ຮອດ Z ວ່າຊັ້ນຊະ. ແລ້ວລົງມາໃນສ່ວນຂອງຄຳວ່າ Replace with ຄັນຂອງໃຜທີ່ຍັງເປັນແບບນີ້ Compact Script Font Bold ຕົວນີ້ ຄືມັນຕິດມາຈາກການຕັ້ງ format ຂອງເຮົາແມ່ນບໍ່? ແລ້ວຕ້ອງການຊິເອົາອອກ ໃຫ້ເຮົາລົງມາບ່ອນນີ້ No formatting ແລ້ວມັນກໍຊິຫາຍໄປເລີຍ. ຕ້ອງຕິກໃສ່ຊ່ອງນີ້ກ່ອນໄດ໋ ແລ້ວຈຶ່ງຄລິກເດ້ ມັນຈະຫາຍໄປ. ລືມແນະນຳໄປຕັ້ງແຕ່ທຳອິດ. ໃນທີ່ນີ້ຂ້ອຍຕ້ອງການທີ່ຈະລົບພາສາອັງກິດແມ່ນບໍ່? ສະນັ້ນ Replace with ຂ້ອຍຈະບໍ່ໄດ້ໃສ່ຫຍັງເລີຍ ຈະໃສ່ເປັນຫ້ອງວ່າງລ້າໆ. ຖ້າໃຜທີ່ຢາກແທນທີ່ດ້ວຍຄຳເວົ້າອື່ນກໍສາມາດໃສ່ລົງໄປໄດ້ ແຕ່ຂ້ອຍຈະໃສ່ເປົ່າວ່າງລ້າໆ. ແລ້ວມາໝາຍຕິກເອົາຄຳວ່າ Use Wildcard ຄືເກົ່າ. ຈາກນັ້ນກົດ Replace All. ແລ້ວມາເບິ່ງນຳກັນ ຈະເຫັນວ່າພາສາອັງກິດຂ້ອຍຫາຍໄປໝົດເລີຍ. ຂ້ອຍແທນທີ່ໄວ້ແຕ່ລະບ່ອນ ພາສາອັງກິດຫາຍໄປໝົດເລີຍ. ກໍລອງເອົາໄປປະຍຸກໃຊ້ງານເບິ່ງເນາະ. ສາມາດທີ່ຈະໃຊ້ລົບພາສາອັງກິດ ຫຼືວ່າເປັນການແທນທີ່ສະເພາະພາສາອັງກິດກໍໄດ້ ແລ້ວແຕ່ຄວາມຕ້ອງການຂອງເຮົາ ຫຼືຈະເຮັດເປັນຄືຂ້ອຍເຄີຍພາເຮັດໃນຄລິບທີ່ແລ້ວ ຄືພາສາລາວໃຫ້ເປັນ format Thesaurus OT ພາສາອັງກິດໃຫ້ເປັນ format Times New Roman ກໍໄດ້ ກໍຈະເຮັດໃຫ້ເຮົາສາມາດປ່ຽນພາສາລາວເປັນ Thesaurus ແລ້ວກໍພາສາອັງກິດກັບຕົວເລກເປັນ Times New Roman ແບບບາດດຽວ ບໍ່ຕ້ອງມານັ່ງປ່ຽນໄປເທື່ອລະໜ້ອຍເທື່ອລະໜ້ອຍ. ຕໍ່ເທັກນິກທີເກົ້າ ຕະກີ້ຂ້ອຍແນະນຳວິທີການໃຫ້ມັນເປັນສີເຂັ້ມໄປແລ້ວແມ່ນບໍ່? ມາເທັກນິກທີເກົ້ານີ້ ຂ້ອຍຈະມາແນະນຳວິທີການໃສ່ສີຕົວອັກສອນ. ຕົວຢ່າງໃນທີ່ນີ້ ຂ້ອຍຈະໃສ່ຄຳວ່າຈຳ. ຄຳວ່າຈຳ ຂ້ອຍຈະປ່ຽນໃຫ້ມັນເປັນສີແດງ ກໍໄປທີ່ Replace ແລ້ວລົບຕົວນີ້ອອກ ເປັນຄຳວ່າຈຳທຳມະດາ. ໃນສ່ວນຂອງ Replace ໃສ່ຈຳຄືເກົ່າ ແລ້ວກໍເອົາ Use Wildcard ນີ້ອອກໄປ ເຮົາບໍ່ໄດ້ໃຊ້ມັນ. ມາທີ່ Format ຄືເກົ່າ ໄປ Font ຄືເກົ່າ ແຕ່ຮອບນີ້ ຄືຕະກີ້ເຮົາໝາຍຕິກຢູ່ບ່ອນນີ້ແມ່ນບໍ່? ຮອບນີ້ຕ້ອງການທີ່ຈະໃສ່ເປັນສີຂອງຕົວອັກສອນໂດຍກົງ ໃຫ້ເຮົາມາບ່ອນນີ້ Font Color ແລ້ວເລືອກສີທີ່ເຮົາຕ້ອງການ. ໃນທີ່ນີ້ຂ້ອຍຈະເອົາເປັນສີແດງ. ກົດໂອເຄ ກົດ Replace All ເດ. ສ່ວນທີ່ມີຄຳວ່າຈຳກໍຈະກາຍເປັນຕົວໜັງສືສີແດງແບບນີ້. ເທັກນິກທີ 10 ເທັກນິກສຸດທ້າຍ ຄືໃນເທັກນິກທີສາມ ຂ້ອຍໄດ້ແນະນຳວິທີການລວມແຖວໄປແລ້ວແມ່ນບໍ່? ຄືວ່າຖ້າເປັນໜຶ່ງ ສອງ ສາມ ມັນກໍຈະລົບເລກສອງຂຶ້ນໄປຕໍ່ກັບໂຕໜຶ່ງ ລົບສາມຂຶ້ນໄປຕໍ່ໄປ ແບບຕໍ່ໃຫ້ມັນເປັນແຖວດຽວນະ. ແຕ່ໃນເທັກນິກທີ 10 ຂ້ອຍຈະມາແນະນຳວິທີການ ເຂົາເອີ້ນວ່າເພີ່ມແຖວເຂົ້າໄປ. ສົມມຸດວ່າໂຕນີ້ແຖວທີໜຶ່ງແມ່ນບໍ່? ແຖວທີສອງຈະແມ່ນເພີ່ມວ່າງເຂົ້າມາ ແລ້ວໂຕນີ້ກໍຈະກາຍເປັນແຖວທີສາມ, ແຖວທີສີ່ເພີ່ມວ່າງເຂົ້າມາ ແລ້ວໂຕນີ້ກໍຈະກາຍເປັນແຖວທີຫ້າ ແບບນີ້. ໃຫ້ເຮົາໄປທີ່ Replace ລົບໂຕນີ້ອອກໄປກ່ອນ. ຂຽນຄືເກົ່າ ກຳລັງ ແລ້ວກໍຕົວ P ຄືກັບໃນເທັກນິກທີສາມ, ແຕ່ໃນເທັກນິກທີສາມແມ່ນສ່ວນຂອງ Replace ເຮົາຈະປະວ່າງແມ່ນບໍ່? ແຕ່ໃນທີ່ນີ້ເຮົາຈະບໍ່ປະວ່າງ, ລົບຄຳວ່າຈຳອອກ ແລ້ວເອົາ Format ຕົວນີ້ອອກເປັນແບບນີ້. ໃສ່ຍົກກຳລັງ ຕົວ P ຍົກກຳລັງ ແລ້ວກໍໃສ່ສັນຍະລັກ ແລະ ແບບນີ້. ຈາກນັ້ນກົດ Replace All ເດ. ໂອເຄ ຈະໄດ້ມາແບບນີ້ ສອງ ສາມ ທຳອິດ ຕົວນີ້ເປັນສອງແມ່ນບໍ່? ມັນຊອດເປັນສາມ ສີ່ ແລະ ອັນນີ້ກໍເປັນຫ້າ ສ່ວນຫົກ ເຈັດນີ້ບໍ່ຕ້ອງແປກໃຈ ຄືມັນເປັນ Enter ທີ່ມັນຕິດມານຳຫັ້ນນະ ແລ້ວຂ້ອຍບໍ່ໄດ້ລົບ ມັນກໍເລີຍເປັນແບບນີ້ຊື່ໆ. ກໍເອົາໄວ້ໃຊ້ງານກັບວຽກງານທີ່ເຮົາຕ້ອງການຈະເພີ່ມເຂົ້າໄປເພື່ອເພີ່ມຂໍ້ມູນ ຫຼືວ່າຈະເປັນການເພີ່ມແຖວລ້າໆ ຂໍໂທດ ເປັນການເພີ່ມແຖວລ້າໆກໍໄດ້. ຫຼືຖ້າການເພີ່ມແຖວລ້າໆແມ່ນໃນກໍລະນີທີ່ບໍ່ໄດ້ໃສ່ໂຕນີ້ ມັນຈະເປັນການເພີ່ມແຖວລ້າໆ, ແຕ່ຖ້າວ່າເຮົາໃສ່ໂຕນີ້ແລ້ວຕ້ອງການທີ່ຈະອັນນັ້ນ ກໍສາມາດກົດລົບເທື່ອໜຶ່ງກໍໄດ້ເດ້. ຄືຢາກເພີ່ມແຖວ ແຕ່ລຳດັບຕົວເລກກໍຍັງຢາກໃຫ້ມັນເປັນຄືເກົ່າ, ເຮົາກໍໃຊ້ວິທີກົດປຸ່ມລົບກໍໄດ້, ລົບເທື່ອດຽວ ມັນກໍຈະໄດ້ເປັນແຖວວ່າງແບບນີ້. ກໍປະມານນີ້ສຳລັບຄລິບ 10 ເທັກນິກການນຳໃຊ້ຄຳສັ່ງ Replace ແບບຂັ້ນເທບ. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີມີປະໂຫຍດ, ຢ່າລືມກົດໄລ, ແຊ ຫຼື ຄອມເມັນມາບອກກັນແດ່. ໃຜທີ່ຍັງບໍ່ໄດ້ກົດຕິດຕາມ, ຢ່າລືມເຂົ້າໄປກົດຕິດຕາມ, ກົດກະດິ່ງແຈ້ງເຕືອນໄວ້, ເພາະຂ້ອຍຍັງມີຄລິບໃໝ່ໆ ຄວາມຮູ້ທີ່ຈະແຈ້ງເຕືອນຫາ. ແລະ ກ່ອນຈາກກັນມື້ນີ້, ຄຶດຫາ Word Excel ໃຫ້ຄຶດຫາ Excel for Fun. ສຳລັບຄລິບນີ້ ຂໍຈົບພຽງເທົ່ານີ້.